ໃກ້ສຸກແລ້ວທຸກຄົນ ໂຕໃດສຸກເຮົາກໍຈະເອົາໃສ່ຈານ. ຄືໂຕນີ້ສຸກແລ້ວ. ເຫັນບໍ່? ກັບແຈ່ວເຜັດປູນ. ບັນຍາກາດທາງຫຼັງໄດ້ຍິນສຽງນ້ຳໄຫຼ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ທຸກຄົນ ມື້ນີ້ເຮົາກັບມາພົບບັນຍາກາດຢູ່ປ່າຄືເກົ່າ ແຕ່ວ່າມັນຈະແຕກຕ່າງໄປໜ້ອຍໜຶ່ງ ກໍຄືເຮົາມານັ່ງພັກຜ່ອນຊິວໆຢູ່ໃກ້ສາຍນ້ຳ ເຮົາມາປີ້ງປາ ມາແມ່ນຫຍັງຄົນດຽວອີກເດ້ທຸກຄົນ ແລ້ວກະມາຈິບເບຍຫຼິ້ນໆໜ້ອຍໜຶ່ງເນາະ. ຫຼັງຈາກທີ່ເຮົາເຮັດວຽກເຮັດການເມື່ອຍໆ ມາພັກຜ່ອນໜ້ອຍໜຶ່ງຄົນດຽວເນາະ. ດຽວຊິໃຫ້ເບິ່ງບັນຍາກາດ ໃຫ້ທຸກຄົນໄດ້ເບິ່ງແບບບັນຍາກາດຊິວໆເນາະ ມັນເໝາະແກ່ການແບບວ່າມານັ່ງຈິບເບຍຫຼິ້ນໆຫັ້ນນະທຸກຄົນ. ດຽວຊິໃຫ້ເບິ່ງເດີ. ນີ້ ມີເບຍ ມີເບຍ ແລ້ວກະ ນີ້ ຕອນນີ້ເຮົາກຳລັງປີ້ງປາ ປີ້ງກົບຢູ່ເນາະ. ເຫັນບໍ່ ບັນຍາກາດຢູ່ໃກ້ສາຍນ້ຳເລີຍທຸກຄົນ ເຫັນບໍ່? ໂອ້ໂທ້ ໂຄດຄັກ. ນີ້ຄືບັນຍາກາດຢູ່ໜອງປາ ໜອງປາ ໜອງປາຂອງຊາວບ້ານເຂົາ ແຕ່ວ່າເຂົາເຮັດບ່ອນໃຫ້ໄວ້ພັກຜ່ອນຫັ້ນນະ ເວລາຜູ້ໃດຢາກມາກໍສາມາດເອົາປາອອກແລ້ວປີ້ງປາກິນໄດ້ ຢູ່ໃກ້ສາຍນ້ຳ. ນີ້ຄົນດຽວ ນີ້ມັກບັນຍາກາດແບບນີ້ ບໍ່ໄດ້ສຳຜັດມາດົນແລ້ວ. ຄືເວົ້າງ່າຍໆ ຕັ້ງແຕ່ຊ່ວງທີ່ລັອກດາວເນາະ ເຂົາບໍ່ໄດ້ເປີດຮ້ານເຫຼົ້າຮ້ານເບຍ ແລ້ວກະບໍ່ຄ່ອຍໄດ້ມາກິນ. ປີໜຶ່ງກໍກິນເຫຼົ້າກິນເບຍກໍປະມານສອງສາມຄັ້ງ. ນີ້ ສຸດໆ ໂຣແມນຕິກ. ນີ້ ນອນຫາຕື່ນຕອນປະມານ 2 ໂມງແລງເດີ ຮູ້ສຶກວ່າເຈັບຫົວໜ້ອຍໜຶ່ງ ເມື່ອຍພັກຜ່ອນ ຫຼັງຈາກທີ່ແບກເຂົ້າແບກນ້ຳຫຼາຍເນາະ ກໍເລີຍວ່າຕື່ນມາແລ້ວກະຄິດອອກມານັ່ງພັກຜ່ອນຢູ່ພີ້. ສະໄຕຂອງເຮົາແຫຼະ ບ້ານໆ ສາມາດຈັບປາຢູ່ແມ່ນ້ຳນີ້ກໍໄດ້ເດີທຸກຄົນເດີ. ໂອເຄ ຕອນນີ້ເຮົາໄປເບິ່ງປີ້ງປາປີ້ງກົບຂອງເຮົາ. ນີ້ ແລ້ວກໍສິ່ງທີ່ເຮົາຂາດບໍ່ໄດ້ກໍຄືສຽງຕູ້ສຽງເພງເດີ ໝໍລຳເດີທຸກຄົນເດີ ໝໍລຳນີ້ເນາະ. ໂອເຄ ດຽວຈະມີເອບີມາສົມທົບເນາະ ຫຼາຍຄົນເຄີຍເຫັນເອບີແຕ່ກ່ອນພຸ້ນເນາະ 2-3 ເດືອນກ່ອນ ແຕ່ວ່າຕອນນີ້ເພິ່ນບໍ່ຄ່ອຍໄດ້ເຮັດຄລິບ ເນື່ອງຈາກວ່າຊ່ວງນີ້ກະມີວຽກມີງານຫຼາຍ ກໍເລີຍບໍ່ໄດ້ເຮັດຫັ້ນນະ. ນີ້ໆໆ ຫົວໜ້າ ຫົວໜ້າ ຫົວໜ້າເຮົາ ບໍລິການ ບໍລິການດີເດີທຸກຄົນ ໂດຍສະເພາະຊາວເມືອງ ເມືອງເຮົາສາມາດມາໄດ້ເນາະ ມັນມີປາ ມີກົບ ມີຫຍັງໃຫ້ກິນ ປີ້ງກິນເອງ ຫຼືວ່າສາມາດເອົາຊື້ກັບໄປກິນຢູ່ເຮືອນກໍໄດ້ນີ້. ແຕ່ວ່າຖ້າຢາກໃຫ້ມັນເໝາະແທ້ກະຊື້ແລ້ວກໍປີ້ງຢູ່ພີ້ ແລ້ວກໍກິນຢູ່ພີ້ເລີຍນະ. ສຸດຍອດບັນຍາກາດ ຢູ່ໃກ້ສາຍນ້ຳ ຟັງສຽງນ້ຳໄຫຼ ແລ້ວກະຟັງສຽງນົກສຽງໜູໄປນຳ. ນີ້ ຕອນນີ້ເຮົາກຳລັງປີ້ງເນາະ ກົບເນາະທຸກຄົນ ໃກ້ໆຈະສຸກແລ້ວ. ຄືຕັ້ງແຕ່ປີ 2019 ມາເນາະ ໂລກເຮົາກໍການທ່ອງທ່ຽວໃນເຊີງແບບທຳມະຊາດ ຫຼືວ່າເຊີງແບບສິ່ງແວດລ້ອມນີ້ ຄ່ອນຂ້າງໄດ້ຮັບຄວາມນິຍົມຫຼາຍຂຶ້ນ ເນື່ອງຈາກວ່າສະຖານະການໂຄວິດເນາະ ຫຼາຍໆຄົນ ບໍ່ວ່າແຕ່ຄົນລາວ ຄົນໄທ ບໍ່ວ່າແຕ່ຄົນທົ່ວໂລກນະ ນິຍົມເນາະ ເຂົ້າໄປທ່ອງທ່ຽວໃນປ່າຫຼາຍຂຶ້ນ ລວມໃນນັ້ນກໍມີຂ້ອຍຜູ້ໜຶ່ງເນາະ. ນີ້ຄືບັນຍາກາດເນາະ ຕອນນີ້ຫຼັງຈາກທີ່ໂຄວິດຫາຍ ຫຼືວ່າບ້ານເມືອງກັບມາເປັນປົກກະຕິແລ້ວເນາະ ເຊື່ອວ່າຫຼາຍໆຄົນເນາະ ຈະໂຫຍຫາທຳມະຊາດແບບນີ້ເນາະ ຢາກກັບມາຫາທຳມະຊາດແບບນີ້ເນາະ. ຢ່າງໜ້ອຍກໍບໍ່ໄດ້ມາໃຊ້ຊີວິດແບບນີ້ດອກ ແຕ່ວ່າສາມາດມາທ່ອງທ່ຽວ ມາຜ່ອນຄາຍອາລົມ ບຳບັດວິທີກັນ ມີຫຍັງກໍແລ້ວແຕ່ເນາະທຸກຄົນເນາະ. ອາດຈະມີເນາະ ເທຣນການທ່ຽວປ່າ ເຊິ່ງແບບອະນຸລັກນີ້ຄ່ອນຂ້າງໄດ້ຮັບຄວາມນິຍົມຫຼາຍເນາະຕອນນີ້. ນີ້ ໃກ້ໆສຸກແລ້ວທຸກຄົນ ໂຕໃດສຸກເຮົາກໍຈະເອົາໃສ່ຈານ. ຄືໂຕນີ້ສຸກແລ້ວ. ສຸກແລ້ວເນາະ. ນີ້ ຕອນນີ້ຫາເຈົ້າຂອງເພິ່ນເນາະ ເປັນຕາກ້ອງໃຫ້. ແງ່ແລ້ວກໍມາ ບັນຍາກາດກໍຈະປະມານນີ້ທຸກຄົນ. ນີ້ ຄົນດຽວເດ້ ແລ້ວກໍເຫຼືອນັ້ນກໍເຮົາລໍໃຫ້ມັນສຸກກ່ອນທຸກຄົນ. ນີ້ກໍເຮົາກໍຊິກິນຖ້າປະມານນີ້ ແລ້ວກໍລໍຖ້າເອບີມາໜ້ອຍໜຶ່ງຈຶ່ງກິນ. ນີ້ ເຮົາກໍຈະເອົານ້ຳເຫຼືອງນີ້ໃສ່ໄປໜ້ອຍໜຶ່ງ. ເຫັນບໍ່? ກັບແຈ່ວເຜັດປູນ. ບັນຍາກາດທາງຫຼັງໄດ້ຍິນສຽງນ້ຳໄຫຼ ປີ້ງປາເດີ. ເຄົາດາວປີນີ້ຢູ່ພີ້ແນ່ນອນທຸກຄົນ. ຊິເອົາ ຊິກໍ່ໄຟແລ້ວກໍຊິມາເຄົາດາວຢູ່ພີ້ສອດແຈ້ງເລີຍ. ປະມານເດືອນປາຍ 2 ເດືອນກໍຈະຮອດລະ. ສຸດຍອດ ປາທຳມະຊາດ ເຂົາລ້ຽງແບບທຳມະຊາດ ບໍ່ໃສ່ຫົວອາຫານຢູ່ພີ້ເນາະ. ຈະໃສ່ພວກອັນຂີ້ງົວຂີ້ຄວາຍ ກັບອັນຫຍ້າເນາະ ຫຍ້າທຳມະຊາດຫັ້ນແຫຼະ ເອົາໃສ່ແລ້ວກໍເກືອມັນ ແລ້ວກໍຄ່ອນຂ້າງໄດ້ກິນນານໃຫຍ່ ແຕ່ວ່າລົດຊາດທີ່ເຮົາກິນໄປ ປາມັນຈະແຕກຕ່າງຈາກປາທີ່ເຂົາລ້ຽງຕາມອັນ ດ້ວຍຫົວອາຫານຫັ້ນນະ. ສຸດຍອດ. ໂອເຄທຸກຄົນ ຕອນນີ້ສະມາຊິກຂອງເຮົາກໍມາເພີ່ມຫຼາຍຄົນຢູ່. ນີ້ ຫາຍໜ້າຫາຍຕາໄປໃສ ບອກ FC ດູ. ຊ່ວງນີ້ມັນອັນນັ້ນເນາະ FC ທຸກຄົນ ແບບວ່າມີມາຍຸມາຍະ ມີມາຍຸມາຍະເຂົ້າມາເລັກໆນ້ອຍໆ ແຕ່ວ່າດຽວນີ້ AB ຊິປ່ຽນອັນນ່າ ຊ່ອງໃໝ່ທ່ານຜູ້ຊົມ. ຊື່ອັນນ່າ AB ນີ້ຊິປ່ຽນຊ່ອງ ສອງລໍ້ສ້າງຝັນ ສອງລໍ້ສ້າງຝັນເນາະ. ບາງເທື່ອກໍເປັນອັງກິດ ຫຼືວ່າພາສາລາວ ພາສາໄທຍັງບໍ່ຮູ້ເທື່ອເນາະ ແຕ່ວ່າເບິ່ງກັນໄປກ່ອນ. ເພາະວ່າກ່ອນອື່ນໝົດກໍຂໍໂທດທາງ FC ຫຼາຍໆຄົນເນາະ ທີ່ວ່າຍັງຖ້າຕິດຕາມອັນນ່າ ຄລິບ AB ຢູ່ເນາະ. ແຕ່ວ່າຊ່ວງນີ້ AB ມີວຽກຫຼາຍໂພດ ກ່ຽວກັບໂຟກັສເລື່ອງວຽກເນາະ ອີກຢ່າງອັນນ່າ ເວົ້າງ່າຍໆ AB ເປີດຮ້ານສ້ອມແປງເນາະ ກ່ຽວກັບໂຟກັສນຳອັນນ່າ ແປງລົດຫຼາຍໂພດເນາະ. ມື້ນີ້ ໂອເຄ ຖືວ່າມາລ້າງລົດ ໄດ້ລົດໃໝ່ ເອົາຣີວິວດູ. ບໍ່ແພງ ລົດຈັກໃໝ່ ລົດຈັກໃໝ່ ມໍເຕີໄຊໃໝ່ ລົດໃໝ່ ມໍເຕີໄຊ. ພັນລະຍາ ແລ້ວກໍມີໃນສະມາຊິກໃໝ່ ເປັນຈັ່ງໃດສົມຈິດ? ແລ້ວກໍເຮົາຫານ ຢູ່ດີມີແຮງຢູ່ ແຕ່ວ່າຊ່ວງນີ້ບໍ່ໄດ້ກິນເບຍດົນແລ້ວເດ້ ກໍເລີຍວ່າມາເປີດຫູເປີດຕາ. ອັນນີ້ກໍບໍ່ເຄີຍມາຈັກເທື່ອເນາະ ກັບຮ້ານນີ້ ບໍ່ຮູ້ວ່າຊື່ຫຍັງວະ ຮ້ານນີ້ ບໍ່ມີຊື່ຮ້ານ ບໍ່ມີຊື່ຮ້ານເທື່ອເນາະ ແຕ່ກໍບັນຍາກາດດີ ດີສົມຄວນເດ້. ເປັນຢູ່ຊຸມບົງເນາະ. ແມ່ນໆ ກໍຄັກ ໆ ເມືອງລອງ ເມືອງລອງເດີ. ຄົນເມືອງລອງ. ນີ້ ອັນນີ້ບ້ານເຮົາ ບ້ານເຮົາ ກິນເບຍເດີ. ນີ້ ນານໆທີ່ເຮົາຊິໄດ້ມາສັງສັນ ຄືທີ່ຈິງຕັ້ງແຕ່ອັນເຂົາລັອກດາວມາບໍ່ໄດ້ກິນເບຍເລີຍ. ແມ່ນແຫຼະ ແມ່ນແຫຼະ. ຫາໄດ້ມາກິນນີ້ ແຕ່ວ່າມາກິນກໍມາກິນຢູ່ພູຢູ່ປ່າ. ໂອເຄ ໂອເຄ ເຮົາຊິກິນໄປເລື້ອຍໆທຸກຄົນ ບໍ່ເມົາບໍ່ກັບ. ເຂົາເຫັນເຮົາໝົດຄວາມໝາຍ.